ກະຊວງເຕັກໂນໂລຊີ ແລະ ການສື່ສານ ໂດຍກົມເຕັກໂນໂລຊີດິຈິຕອນ ໄດ້ຮ່ວມກັບບໍລິສັດ Real World Access ຂອງສາທາລະນະລັດເກົາຫຼີ ຈັດສຳມະນາພາຍໃຕ້ຫົວຂໍ້ທີ່ມີຊື່ວ່າ ໂອກາດແຫ່ງອະນາຄົດ ການປ່ຽນຜ່ານຈາກເວັບ 2 ສູ່ເວັບ 3 ຄັ້ງທີ 2. ການຈັດສຳມະນາພາຍໃຕ້ຫົວຂໍ້ ໂອກາດແຫ່ງອະນາຄົດ ການປ່ຽນຜ່ານຈາກເວັບ 2 ສູ່ເວັບ 3 ຄັ້ງທີ 2 ໄດ້ຈັດຂຶ້ນໃນອາທິດຜ່ານມາ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ປະສິດທິເດດ ຫຼວງວິໄລ ຮັກສາການຫົວໜ້າກົມເຕັກໂນໂລຊີດິຈິຕອນ, ມີປະທານກຳມະການບໍລິສັດ Richworks Asset ຈຳກັດ, ຜູ້ອຳນວຍການບໍລິສັດ Bitquick ຈຳກັດຜູ້ດຽວ, ພ້ອມດ້ວຍຕາງໜ້າຈາກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະມາຄົມນັກທຸລະກິດໜຸ່ມ, ສະຖາບັນການເງິນ, ຜູ້ປະກອບການສະຕາດອັບ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການສຳມະນາໃນຄັ້ງນີ້ເປັນການສືບຕໍ່ຜັນຂະຫຍາຍຄວາມສຳເລັດຈາກຄັ້ງທີ 1 ໃນເດືອນເມສາ 2026 ໂດຍມຸ່ງເນັ້ນການຍົກລະດັບຈາກຄວາມຮູ້ໄປສູ່ການລົງມືຈັດຕັ້ງປະຕິບັດຕົວຈິງ ແລະ ການສ້າງລະບົບນິເວດດິຈິຕອນທີ່ເຂັ້ມແຂງ ຜ່ານສາມເປົ້າໝາຍຫຼັກຄື ການລົງເລິກການນຳໃຊ້ໂຄງລ່າງບລັອກເຊນ ແລະ ແບ່ງປັນຕົວແບບຄວາມສຳເລັດ ເຊັ່ນ ລະບົບ Ocas Tax ແລະ Bitquick ພ້ອມທັງເປັນການເປີດໂອກາດເຂົ້າເຖິງແຫຼ່ງທຶນຈາກສາກົນ ຈາກບໍລິສັດ Richworks Asset ສາທາລະນະລັດເກົາຫຼີ. ໃນໂອກາດນີ້, ທ່ານຮອງລັດຖະມົນຕີໄດ້ໃຫ້ທິດຊີ້ນຳໃຫ້ຜູ້ປະກອບການລາວ ຈົ່ງຍົກສູງຄວາມເອົາໃຈໃສ່, ຖອດຖອນບົດຮຽນ, ປ່ຽນຈາກຜູ້ບໍລິໂພກເຕັກໂນໂລຊີ ມາເປັນຜູ້ສ້າງນະວັດຕະກຳ ແລະ ສ້າງເຄືອຂ່າຍພັນທະມິດ ເພື່ອຂະຫຍາຍໂຕສູ່ຕະຫຼາດພາກພື້ນ, ໂດຍກົມເຕັກໂນໂລຊີດິຈິຕອນ ພ້ອມທີ່ຈະເປັນຜູ້ຊຸກຍູ້ ປັບປຸງສະພາບແວດລ້ອມດ້ານນິຕິກຳ ແລະ ໂຄງລ່າງພື້ນຖານໃຫ້ເອື້ອອຳນວຍຢ່າງຍືນຍົງ. ເນາະ ສຳລັບງານໃນມື້ນີ້ນີ້ ກໍຖືວ່າເປັນໂອກາດອັນດີທີ່ວ່າໄດ້ມີການຮ່ວມມືເຮັດສຳມະນາກັບທາງກະຊວງ ແລະ ກະມີທາງຄູ່ຮ່ວມມາຈາກປະເທດເກົາຫຼີ ທີ່ວ່າກ່ອນໜ້ານີ້ເພິ່ນໄດ້ເຂົ້າມາເຮັດວຽກກັບທາງກະຊວງເຕັກໂນໂລຊີຢູ່ບ້ານເຮົາມາກ່ອນແລ້ວ, ແຕ່ເນື່ອງຈາກວ່າເພິ່ນກໍຢູ່ໃນອຸດສາຫະກຳດຽວກັບພວກເຮົາເນາະ, ເພິ່ນຫັ້ນຈະເຮັດເລື່ອງກ່ຽວກັບ ທາງເກົາຫຼີຫັ້ນເພິ່ນເຮັດເລື່ອງກ່ຽວກັບເປັນເຕັກໂນໂລຊີໃນເລື່ອງຂອງບລັອກເຊນຕ່າງໆເນາະ, ສ່ວນເຮົາເປັນຕະຫຼາດ. ສະນັ້ນ ການທີ່ວ່າເພິ່ນເຂົ້າມາຫາ ກໍແມ່ນວ່າເປັນລັກສະນະຂອງເຮົາຈະມີການຮ່ວມມືກັນໃນການສຶກສາຄວາມເປັນໄປໄດ້ ທີ່ວ່າຄັນເພິ່ນຊິເຂົ້າມາຕະຫຼາດລາວ ເພິ່ນກໍຕ້ອງມາຜ່ານຕະຫຼາດພາຍໃນຂອງເຮົາເນາະ, ຄືຕອນນີ້ເພິ່ນຢູ່ຕະຫຼາດສາກົນຢູ່ແລ້ວ, ແຕ່ວ່າຄັນເພິ່ນຊິມາດຳເນີນການຢູ່ລາວ ເພິ່ນກໍຕ້ອງມາຮ່ວມມືກັບຕະຫຼາດພາຍໃນ. ເຮົາກໍເນື່ອງຈາກເຮົາມີຖານະເປັນຕະຫຼາດເປັນໂຕກາງ ເຮົາກໍຖືວ່າຈະມີການສຶກສາວ່າຂອງເພິ່ນຫັ້ນມີຮູບແບບທີ່ເປັນໄປໄດ້ບໍ່ທີ່ຈະເຂົ້າມາສູ່ບ້ານເຮົາ. ການທີ່ຈະຈັດງານເຊມິນາເພື່ອເຊັນ MOA ນຳບໍລິສັດ Bitquick ເວົ້າໃນເລື່ອງຂອງການພັດທະນາອັນບໍລິສັດຕ່າງໆ ທີ່ຈະໃຊ້ໂທເກັນນີ້ເຂົ້າມາຢູ່ເບື້ອງຫຼັງ ເພື່ອທີ່ຈະເອົາມາລິສຢູ່ໃນແພລດຟອມຂອງ Bitquick. ອັນຈຸດປະສົງທີສອງແມ່ນໃນປີໜ້ານີ້ຈະມີງານສຳມະນາກ່ຽວກັບເລື່ອງຂອງອັນໂທເກັນ ເຊິ່ງທາງ RWA ກໍຈະໄດ້ເຂົ້າຮ່ວມນຳ ເພື່ອໃຫ້ຄວາມຮູ້ ແລ້ວກໍນຳພາບໍລິສັດຕ່າງໆໃນລາວຮູ້ຈັກກັບບລັອກເຊນຫຼາຍຂຶ້ນ. ພາຍຫຼັງສຳເລັດການສຳມະນາ, ໄດ້ມີພິທີລົງນາມບົດບັນທຶກຂໍ້ຕົກລົງຮ່ວມມື MOA ລະຫວ່າງທ່ານ ວີລະສັກ ວີລະວົງ ບໍລິສັດ Bitquick ຈຳກັດຜູ້ດຽວ ແລະ ທ່ານ ຊູ ຢູຄິມ ຕາງໜ້າບໍລິສັດ Richworks Asset ສາທາລະນະລັດເກົາຫຼີ. ການຮ່ວມມືໃນຄັ້ງນີ້ໂດຍມີສອງຂົງເຂດຍຸດທະສາດຫຼັກຄື ການເຊື່ອມໂຍງລະບົບນຳເອົາເຕັກໂນໂລຊີ ແລະ ໂຄງສ້າງພື້ນຖານເທິງເຂົ້າສູ່ລະບົບກະດານຊື້ຂາຍ Bitquick ໂດຍທັງສອງຝ່າຍຈະຮ່ວມກັນເປັນເຈົ້າພາບຈັດງານມະຫະກຳ Lao Blockchain Festival ໃນໄຕມາດທີ 1 ຂອງປີ 2027 ເພື່ອສ້າງເປັນເວທີແລກປ່ຽນບົດຮຽນ ແລະ ນະວັດຕະກຳລະດັບສາກົນ, ເຊິ່ງຈະເປັນເງື່ອນໄຂໃນການດຶງດູດຄວາມຮ່ວມມືຈາກພາກສ່ວນລັດ, ພາກອຸດສາຫະກຳ ແລະ ສະຖາບັນການລົງທຶນຊັ້ນນຳຈາກທົ່ວໂລກ ເຂົ້າມາສູ່ສາທາລະນະລັດປະຊາທິປະໄຕປະຊາຊົນລາວ.